ນີ້ແຫຼະ ຂຶ້ນແລ້ວສຽງກາງ ອັນທີ່ເກັບພາບບັນຍາກາດ. ພໍ່ເຖົ້າເພິ່ນນີ້ເຄີຍອອກຄລິບກັບສາລີເມື່ອຊ່ວງປີກ່ອນນະ ສາລີເຄີຍຖ່າຍ ເພິ່ນເຄີຍໄປຍົກເຄື່ອງສຽງໄປນຳກັນເມື່ອປີກາຍເນາະ ພໍ່ເຖົ້າເນາະ. ທີມງານເດ້ ພໍ່ເຖົ້າເພິ່ນນີ້ກໍ ແຕ່ເພິ່ນອັດໜ້າອັດຕາໜາວເດ້ທຸກຄົນ. ປີ້ງໄຟລູກຫຼານບາດນີ້ ປາດໂທ້. ໂດຍ ແມ່ເຖົ້າ ໂອ້ຍ ອາຍຸອານາມ 70-80 ພຸ້ນແຫຼະພີ່ນ້ອງເອີຍ. ບໍ່ ເຈົ້າສູບ ຫຼານອະນຸຍາດນຳ ພໍ່ເຖົ້າສູບຕັ້ງຈັກປີແລ້ວແບບນີ້ນະ? ໂອ້ ແຕ່ນ້ອຍໆ ແຕ່ໄວລຸ້ນ ໂອ້ຍ ແຕ່ສົງຄາມ ແຕ່ສົງຄາມພຸ້ນນະ ແຕ່ຍັງນ້ອຍ. ປໍ. ສະບາຍດີທຸກຄົນ ສະບາຍດີ ຢູ່ກັບສາລີອີກເທື່ອໜຶ່ງ. ຕອນນີ້ສາລີເປີດຄລິບນີ້ກໍຄືເຂດບ້ານລະເຮືອນເດ້. ສາລີກຳລັງຊິໄປບ້ານໝູ່ເພື່ອນສາລີ ໄປຕຽມເຄື່ອງສຽງພີ່ນ້ອງເນາະ ເພາະວ່າລະດູນີ້ນີ້ ປົກກະຕິຊ່ວງປີກາຍນີ້ໄປເປີດເຄື່ອງສຽງແລ້ວເດ້ ມີງານດອງໃຫ້ເຫັນແລ້ວ ມີຄລິບງານດອງແລ້ວ ແຕ່ວ່າປີນີ້ນີ້ຍັງບໍ່ໄດ້ມີງານເກີດຂຶ້ນ. ແຕ່ວ່າມື້ເຊົ້ານີ້ສາລີ ໝູ່ສາລີໂທມາວ່າ ເຮົາໄປເຊັກລະບົບເຄື່ອງສຽງຢູ່ບ້ານວ່າຊັ້ນ. ຈາກບ້ານສາລີໄປຫາບ້ານເຈົ້າຂອງເຄື່ອງສຽງນີ້ປະມານຢູ່ 3 ກິໂລ ຫຼື 4 ນີ້ລະພີ່ນ້ອງເນາະ. ດຽວຕັດພາບຢູ່ພຸ້ນ ຊິໄປເຊັກລະບົບເຄື່ອງສຽງ ແລ້ວກໍເກັບພາບໃຫ້ພີ່ນ້ອງໄດ້ເຫັນໃນຂັ້ນຕອນທີ່ກຽມ ກ່ອນຊິເຂົ້າສູ່ພິທີ ຫຼືວ່າຂັ້ນຕອນທີ່ມີງານສຳລັບຄລິບຕໍ່ໆໄປໃນຊ່ວງເດືອນຕໍ່ໄປພີ່ນ້ອງເນາະ. ໄປ ບັດນີ້ຕັດພາບຢູ່ພຸ້ນລະ ບ້ານເຈົ້າຂອງເຄື່ອງສຽງ ເຫັນແບບວ່າເພິ່ນຊື້ໃໝ່ອີກສອງດອກເນາະ ຕົວເບສ ພີ່ນ້ອງ ໄປ. ນີ້ ບັດນີ້ຕັດພາບຮອດຈຸດນີ້ແລ້ວເດ້ ພຸ້ນແຫຼະໝູ່ບ້ານນີ້. ເຄີຍຖ່າຍໃນເດືອນຫຼັງ ຫຼື ຊ່ວງພຸ້ນແຫຼະ ຊ່ວງປີກາຍ ຖ່າຍເຫັນຢູ່. ສຳລັບຈຸດນີ້ ສະຖານທີ່ກໍຄືນີ້ລະ ເຄື່ອງສຽງນີ້ ໂອ້ ປົນກັນເລີຍທຸກຄົນ. ເຄື່ອງສຽງ ເຄີຍຖ່າຍໃນຄລິບຫຼາຍຕໍ່ຫຼາຍຄລິບ. ຕົວນີ້ຕູ້ໃໝ່ ຕົວນີ້ຕູ້ເບສໃໝ່. ມັນຈະມີສູດຫຼາຍສູດເດ້ ເອັຟຮອນ ຕົວນີ້ເອັຟຮອນ ເອັຟຮອນນີ້ກາຍເປັນແປດແລ້ວ ເປັນໜ່ວຍທີແປດແລ້ວບັດນີ້. ແລ້ວກໍມີຕູ້ຊິປ່ອຍອອກອີກແລ້ວບັດນີ້ເດ້ ຕົວນີ້ຊິປ່ອຍອອກ ອັນນີ້ສູດແຜ່ນດິນໄຫວ ມັນເປັນດອກ 18 ເດີທຸກຄົນ ສີ່ດອກ ສີ່ດອກ ສີ່ໜ່ວຍ. ອັນນີ້ກໍແມ່ນໝົດ ອັນນີ້ຕ້ອງການປ່ອຍອອກຢູ່. ບາງທີມີ FC ຄົນຊົນເຜົ່າ ຫຼືວ່າຜູ້ໄທຕ່າງໆ ຢູ່ໃນເຂດເມືອງພີນ ເວລະ ເມືອງນອງຕ່າງໆນະ ກະຖາມສາລີໄດ້. ໂຕນີ້ນີ້ຊິຂາຍ ຊິປ່ອຍອອກຄລິບນີ້ ຣີວິວເຄື່ອງສຽງ ຂາຍເຄື່ອງສຽງໄປນຳພີ່ນ້ອງ ສີ່ໜ່ວຍ. ໄປຫາເສີດໃນເຟສບຸກສ່ວນຕົວໄດ້ ຖ້າຜູ້ໃດເຂົ້າເປັນກໍຊິເຫັນຢູ່ດອກ ເຟສສ່ວນຕົວ ສາລີປະລິງດ້ານຫຼັງຢູທູບຢູ່. ເຟສສ່ວນຕົວກໍຊື່ຊ່ອງເຟສກໍຄ້າຍກັບຊື່ຊ່ອງຢູທູບນັ້ນລະ ຖາມໄດ້. ໂຕນີ້ຊິຂາຍເດ້ ຂາຍບໍ່ແພງເດ້ ລາຄາທີ່ບໍ່ແພງ. ຕູ້ ຂາຍແຕ່ຕູ້ເປົ່າເດີພີ່ນ້ອງເດີ ສີ່ໜ່ວຍ ແຜ່ນດິນໄຫວດອກ 18 ທັງໝົດ ເຮັດໃໝ່ໆນະ ຊ່ວງປີກາຍນີ້ ແຕ່ວ່າບໍ່ໄດ້ໃຊ້ງານເດ້. ອັນນີ້ແອັມ ແອັມແກ່ກາງ ອັນນີ້ແກ່ກາງນີ້ ອັນນີ້ແກ່ແຫຼມ. ນີ້ຄືລະບົບເຄື່ອງສຽງ ດຽວຊິຫາສະຖານທີ່ຕັ້ງຢູ່ນອກເດ້ ພວກເຮົາຊິລອງສຽງກ່ອນຊິໄປເອົາໄປໃຊ້ງານໃນຊ່ວງງານ ໃນສຳລັບເດືອນຕໍ່ໆໄປພີ່ນ້ອງ. ບັດນີ້ນີ້ ເອົາ ບັດນີ້ ໂຕນີ້ກໍຊື້ໃໝ່ ໂຕນີ້ຊື້ໃໝ່ ກາຍເປັນແປດດອກ ເອັຟຮອນ ມັນຫຼາຍໜ່ວຍແລ້ວ ກໍເລີຍຈະຂາຍອອກບັດນີ້. ເອົາ ທຸກຄົນ ບັດນີ້ເກັບພາບ ຕັດພາບມາໃຫ້ຈຸດນີ້. ອັນນີ້ນີ້ເອົາຂຶ້ນແລ້ວເດ້ ສາລີບໍ່ໄດ້ເກັບພາບຕອນເອົາຂຶ້ນດອກພີ່ນ້ອງ. ປີໜຶ່ງບໍ່ໄດ້ເປີດ ກໍນີ້ແຫຼະ ຂຶ້ນແລ້ວສຽງກາງ. ອັນທີ່ເຫຼືອກໍຄືນີ້ລະ ສອງ ສາມໜ່ວຍ ສີ່ໜ່ວຍ ຕົວເບສ ເອັຟຮອນທັງໝົດເລີຍບັດນີ້. ຖ້າວ່າອອກງານຄັ້ງແລກ ກໍຄັ້ງແລກທີ່ໄດ້ເປີດສູດດຽວກັນທີ່ມີຢູ່ແປດດອກ ສຽງກາງກັບແປດ ລະບົບເກົ່າໃນຊ່ວງປີກາຍ. ຖ້າຜູ້ໃດເຄີຍຊົມໃນຕັ້ງແຕ່ຕົ້ນໆປີພຸ້ນແຫຼະ ສາລີຖ່າຍຫຼາຍຄລິບເດ້ໃນງານແຕ່ງ ມີແຕ່ທີ່ຖອດອອກດອກໂຕນີ້ ຖອດອອກດອກໂຕນີ້. ຢ້ານມີ FC ບາງທ່ານຢາກເຫັນໂຕ ສາລີກໍອວຍໆໃຫ້ເຫັນພ້ອມ. ອັນນີ້ ເອົ້າ ໃຫ້ເຫັນພ້ອມ. ອັນນີ້ທາງຫຼັງເດີ ຕົວນີ້ນະ ໃສ່ດອກທາງຫຼັງ ສະປີດຄອນນະເປັນແບບນີ້ ນີ້ ບີບແບບນີ້. ໂຕນີ້ໃໝ່ເດ້ ໂຕນີ້ຫາກໍເຫັນໃໝ່ເດ້. ໄມ້ອັດນີ້ຊື້ແຜ່ນໜຶ່ງນີ້ 500,000 ກີບ. ໄມ້ອັດດີຢູ່ ໄມ້ອັດນີ້ນະ ໃສ່ດອກໂຄ້ງດີໆກໍໄດ້ຢູ່ ບາງວັດສູງໆໄດ້ຢູ່ດອກ. ນີ້ ສະປີດຄອນເປັນແບບນີ້ ແບບບີບແບບນີ້ນະ ຄັກໄດ໋ ມາດຕະຖານເດ້ ນີ້ ມາດຕະຖານ. ອັນນີ້ສາມໜ່ວຍສີ່ກັບໂຕນັ້ນ ດອກ 18 ແລ້ວວິທີໃຊ້ງານກໍອັນນີ້ນະ ຄລິບທີ່ວ່າຣີວິວລະບົບເຄື່ອງສຽງໄປພ້ອມ ສຽງກາງ. ເມື່ອກ່ອນເປັນສະປີດຄອນ ພວກເຮົາຖອດໝົດ ບໍ່ໄດ້ໃຊ້ງານແລ້ວສະປີດຄອນ ໃຊ້ງານແບບນີ້ອີກ ປັດຈຸບັນ. ສ່ວນເຄື່ອງປຸງກໍແອມສີ່ແທ່ນ ເປັນໝໍ້ແປງທັງໝົດເດ້. NPE ນະ ແກ່ເບສຫຼັກໆກໍ NPE ມາຍົກ ທີ່ຊື້ໃໝ່ນັ້ນລະ ສອງດອກ ເອັຟຮອນນະ ຂ້າງໃນເປັນແບບນີ້ ຕ່າງກັນເດ້ ຕ່າງກັນຈາກສູດເກົ່າທີ່ເຄີຍໃສ່ມາແລ້ວ. ອັນນີ້ເປັນສູດເອັຟຮອນຄືກັນ ດອກ 18 ຄືກັນ ແຕ່ຈະມີຄວາມຕ່າງຂ້າງໃນ ການເຮັດການອັນນັ້ນ. ໃສ່ດອກໂຄ້ງປ້ຳໂຕນີ້ ດອກເກົ່າ 1200 ວັດ OIC ດອກເກົ່າແລ້ວ ສຽງກໍຕາມຄຸນນະພາບ ຕາມງົບ ຕາມອັນນັ້ນແຫຼະນີ້. ຊິປ່ຽນອີກໜ່ວຍທີສອງ. ຄລິບນີ້ຖືວ່າເປັນຄລິບເບື້ອງຫຼັງການທຳງານລະບົບເຄື່ອງສຽງ ກ່ອນຊິຖ່າຍທຳຄລິບປະເພນີງານແຕ່ງໃນເດືອນຕໍ່ໆໄປ ຫຼືເດືອນໜ້າ. ເດືອນນີ້ກໍມີບາງບ່ອນ ບາງເມືອງ ບາງບ້ານ ບາງແຂວງ ກໍມີງານໃຫ້ເຫັນຢູ່ ແຕ່ວ່າສາລີກໍບໍ່ໄດ້ຖ່າຍ. ບາງຈຸດບາງບ່ອນກໍບໍ່ເໝາະກັບການເດີນທາງ ມັນໃຊ້ເວລາໄລຍະທາງ ອີກຢ່າງກໍລົມນະ ຊ່ວງນີ້ລົມພັດລົມເພຢູ່ທີ່ລາວ ອາກາດໜາວພ້ອມເດ້. ມີເວລາແປງເຄື່ອງສຽງກໍແປງກ່ອນພີ່ນ້ອງ ຄລິບນີ້ ລໍລຸ້ນເດີ ໂອກາດໜ້າ ມື້ໜ້າ. ມື້ນີ້ເປັນມື້ກຽມກ່ອນຊິອອກງານມື້ໜ້ານະທຸກຄົນນະ. ນີ້ ການຕໍ່ການຂວງແບບນີ້ເດ້ ບໍ່ມີສະປີດຄອນ ແຕ່ວ່າໜ່ວຍໃໝ່ສອງໜ່ວຍນີ້ໃສ່ສະປີດຄອນ. ດຽວມາເບິ່ງທາງແອມກ່ອນ ສາຍສຽງກາງ ລະບົບສາມທາງນະທຸກຄົນນະ ລະບົບສາມທາງ ນີ້ເດ້. ສາລີອະທິບາຍຫຼາຍກໍຢ້ານຫຍຸ້ງເຫຍີງ ຢ້ານອັນນັ້ນຕໍ່ຄົນເບິ່ງ ສ່ວນຫຼາຍຖ່າຍວິຖີຊີວິດ. ອັນນີ້ມິກເຊີ ມີ EQ DBX ໂຕນີ້ແກ່ກາງ ໂຕນີ້ແກ່ແຫຼມ ໂຕນີ້ແກ່ແຫຼມ ໂຕນີ້ແກ່ເບສ ແລະ ໂຕລຸ່ມແກ່ເບສ. ແຊນແນວລະສອງດອກ ແປດດອກ ກໍຄືລະແຊນແນວລະສອງດອກ ສີ່ແຊນແນວນະ ສີ່ແຊນແນວຕໍ່ສີ່ດອກ ແຊນແນວລະດອກ ສີ່ແຊນແນວຕໍ່ສີ່ດອກ ສອງແຊນແນວຕໍ່ສີ່ດອກທຸກຄົນ. ອັນນີ້ສາຍຂ້າງໜຶ່ງ ອັນນີ້ແປດດອກນະ ສຽງແຫຼມ ສຽງກາງນີ້ແປດດອກ ຄົງຫຼໍ່ ປ່ອຍແລ້ວບາດນີ້ ໄຟບານນີ້ລະ ສັນຍານຂຶ້ນເລີຍ. ດຽວປ່ອຍແຫຼມກ່ອນ ເຊັກສຽງ ປ່ອຍສຽງແຫຼມເລີຍ ລະບົບສາມທາງເດີທຸກຄົນ. ມາເບິ່ງທາງເຄື່ອງປຸງກ່ອນ ແກ່ແຫຼມນຳໂຕນີ້ເດີ ໂຕນີ້ແກ່ແຫຼມ ໂຕນີ້ແກ່ກາງ ແຫຼມແປດ ກາງແປດ ເບສແປດ ພີ່ນ້ອງ 8 ຄູນ 8 ລະບົບສາມທາງ ສຽງເບສ. ສຳລັບສຽງເບສແປດດອກເດ້. ຖ້າລຸ້ນມື້ງານມື້ດອງ ຖ້າລຸ້ນມື້ງານມື້ດອງຫັ້ນແຫຼະ ຊິໄດ້ລັ່ນສຽງແບບເຕັມຮ້ອຍ ກໍຄືມື້ທີ່ມີງານແຕ່ງເດີພີ່ນ້ອງເດີ. ຖ້າລຸ້ນໃນວິດີໂອໃນມື້ນີ້ກໍຄືວົງທີມງານທອງມິວສິກ ສຳລັບຊື່ວົງນີ້ພີ່ນ້ອງເນາະ. ແລ້ວກໍລົດທີ່ເຄີຍແກ່ເຄື່ອງສຽງເພິ່ນກໍນີ້ລະ ບາງທ່ານອາດຈະຈື່ລົດຄັນນີ້ ນີ້ລະ. ບ້ານເພິ່ນນີ້ຫ່າງຈາກບ້ານສາລີ ຫ່າງກັນຢູ່ປະມານຢູ່ 3-4 ກິໂລນີ້ລະ. ບ້ານວັງບວງ ເຂດເມືອງພີນ. ດຽວເກັບພາບບັນຍາກາດໃນໝູ່ບ້ານໄປນຳພີ່ນ້ອງເນາະ. ບ້ານນີ້ກໍຖືວ່າເປັນບ້ານໜຶ່ງທີ່ມີຄວາມເປັນທຳມະຊາດ ແລະ ອົບອຸ່ນ ເພ ພ້ອມດ້ວຍງົວຄວາຍ ແລະ ສັດລ້ຽງໃນເວລາແລງໆ. ຂະນະທີ່ຜູ້ຄົນຝັ່ງໜຶ່ງກໍເລີ່ມເຕະໝາກກະຕໍ້ກິລາ ຫຼືວ່າບັນດາໄວລຸ້ນພຸ້ນຝັ່ງນັ້ນພີ່ນ້ອງ. ດຽວເກັບພາບບັນຍາກາດງົວຄວາຍພ້ອມດ້ວຍສັດລ້ຽງ ຕົ້ນພ້າວ ເຄື່ອງປູກຂອງຊາວບ້ານ ຄ້າຍກັບບ້ານຈຸດອື່ນທີ່ສາລີເຄີຍອັບເດດເມື່ອຊ່ວງຄລິບຫຼັງ. ເພາະວ່າບ້ານນີ້ກໍເປັນຄົນຊົນເຜົ່າບຣູຄືກັນ ເຜົ່າມັງກອງພີ່ນ້ອງເນາະ. ບ້ານສຸດທ້າຍຂອງເຂດເມືອງພີນ ສຳລັບບ້ານນີ້ ຖ້າຂຶ້ນໄປອີກ 1 ກິໂລນະ ກໍຈະຮອດເຂດເມືອງເຊໂປນ ແລະ ບ້ານທີ່ເປັນຢູ່ໃນເຂດເຊໂປນ. ອັນນີ້ສັດລ້ຽງ ງົວ ນີ້ ຕົວນີ້ກໍງົວ. ນີ້ມາເບິ່ງຕົວນີ້ພີ່ນ້ອງ ອັນນີ້ນະບ່ອນໄກ່ ບ່ອນໄກ່ໄຂ່ເດ້ ສັງເກດຊາວບ້ານເພິ່ນເຮັດນີ້ ນີ້ບ່ອນໄກ່ໄຂ່ ເຫັນບໍ່ນີ້ ໄຂ່ໃນນີ້. ອັນນີ້ໂຕໄກ່ນີ້ ດຽວເບິ່ງກ່ອນນີ້. ເປັນນົກໄກ່ເລີຍ ກໍພາກັນເຮັດແບບນີ້. ອັນນີ້ເລົ້າເຂົ້າ ສະຖານທີ່ເກັບເຂົ້າທຸກຄົນ. ຝັ່ງພຸ້ນກະຕູ້ເຂົາເປີດຢູ່ ໝູ່ສາລີເປີດຢູ່ ພີ່ນ້ອງເນາະ. ອັນນີ້ກໍຄວາຍນີ້ ເພິ່ນຜູກກັນແບບນີ້ ຍາມແລງໆ. ເກັບພາບບັນຍາກາດທຸກຄົນເນາະ ສວຍງາມ. ຕົວນີ້ເຂົາເອົາໄປສານ ອັນ ສານກະບຸງກະຫຍັງ ເຂົາເອົາຕົວນີ້ເດ້. ເຄືອ ຫຼືວ່າຫວາຍ ຫວາຍ ຝັ່ງໄທເຂົາລຽກອີກແບບໜຶ່ງ ແຕ່ວ່າອັນນີ້ຄືເພິ່ນໄປຕັດມາແລ້ວເພິ່ນເອົາໄວ້ຕາກແຫ້ງ ກຽມເຮັດກະບຸງກະຫຍັງຕ່າງໆ ນີ້ເພິ່ນເອົາໄປໃຊ້ງານໃນຕົວນີ້ເດ້. ບ້ານນີ້ເປັນອີກໜຶ່ງໝູ່ບ້ານອົບອຸ່ນທີ່ມີຄວາມງາມເປັນທຳມະຊາດ ໃນລະດູທີ່ວ່າໜາວ ເດືອນ 11 ນະ ຕອນນີ້ 11 ເດືອນ 10 11. ນີ້ເດ້ ໄວລຸ້ນເຕະໝາກກະຕໍ້ ຝັ່ງໜຶ່ງກໍລອງເຄື່ອງສຽງ ແຊັກສຽງ ສວຍງາມນະທຸກຄົນນະ. ບັນຍາກາດໃນຍາມແລງ ກິລາອົບອຸ່ນ ພໍໄດ້ອາບນ້ຳ ນີ້ ໂອ້ ສວຍງາມເລີຍທຸກຄົນ ເກັບພາບບັນຍາກາດ ປາໂທ້ ສວຍງາມ ສວຍງາມ ພ້ອມກັບລົມນະ ລົມວິວໆຢູ່ ສວຍງາມຢູ່. ອັນນີ້ແມ່ນຫຍັງ ອັນນີ້ຮັງຕໍ່ເດ້ ຕົວນີ້ເດ້. ພໍ່ເຖົ້າ ຮັງຕໍ່ເນາະ ໃນເຮືອນເພິ່ນນີ້ ແມ່ມັນຍັງບໍ່? ບໍ່ຢູ່ແລ້ວເນາະ. ໂອ້ ພໍ່ເຖົ້າເພິ່ນນີ້ເຄີຍອອກຄລິບກັບສາລີເມື່ອຊ່ວງປີກ່ອນນະ ສາລີເຄີຍຖ່າຍ ເພິ່ນເຄີຍໄປຍົກເຄື່ອງສຽງໄປນຳກັນ ເມື່ອປີກາຍເນາະພໍ່ເຖົ້າເນາະ. ທີມງານເດ້ ພໍ່ເຖົ້າເພິ່ນນີ້ກໍ ແຕ່ເພິ່ນອັດໜ້າອັດຕາໜາວເດ້ທຸກຄົນ. ບ້ານວັງບວງ ຈຸດທີ່ສາລີຢູ່ນີ້ ຮັງຕໍ່ເພິ່ນວ່າແມ່ບໍ່ຢູ່ແລ້ວ ແມ່ບໍ່ມີແລ້ວ. ເພິ່ນເອົາໄວ້ເປັນປະເພນີ ກໍຄືພິທີ ຫຼືວ່າປະເພນີ ສາລີກໍເອີ່ຍບໍ່ຖືກຄືກັນ ແຕ່ວ່າຕົວນີ້ນີ້ຈະເຫັນ ແລະ ພົບເຈີໃນເຂດຊົນນະບົດຄ່ອນຂ້າງຫຼາຍຈຸດເດ້. ເຂົາເອົາໄວ້ຮັງຕໍ່ແບບນີ້ ໂດຍສະເພາະບ່ອນທາງເຂົ້າປະຕູຕ່າງໆ ເຂົາຈະເອົາໄວ້ໃນແບບນີ້ເດ້. ອັນນີ້ຜູ້ບ່າວເພິ່ນ ອັນນີ້ໜຶ້ງເຂົ້າບໍ່ ອີຫຍັງ ອັນນີ້ຕົ້ມຫຍັງເນາະ ຜູ້ບ່າວອາຕີ ເພິ່ນນີ້ກໍເຄີຍໄປຍົກເຄື່ອງສຽງກັບສາລີຄືກັນ. ນີ້ເຫັນບໍ່? ແນວໃດເນາະບາດນີ້? ໂອ້ ເພິ່ນເຄີຍໄປຍົກເຄື່ອງສຽງໄດ໋ ເມື່ອຊ່ວງປີກາຍນີ້. ເພິ່ນເຄີຍອອກຄລິບ ຄລິບໜຶ່ງນີ້ ໂອ້ ຍອດວິວຫຼາຍ ກໍໄປກັບເພິ່ນນີ້ລະ ຍົກເຄື່ອງສຽງວົງທີ່ເປີດຢູ່ຕອນນີ້. ນີ້ ເພິ່ນກຳລັງຊິໜຶ້ງເຂົ້າໄວ້ນີ້ ຕາມເບິ່ງເດີ ແມ່ນແຫຼະ. ຝັ່ງໜຶ່ງກໍຕຶມໆໆກັນຢູ່ໂຕ. ເອົາ ສາລີເກັບພາບ ພີ່ນ້ອງ ເກັບພາບບັນຍາກາດໃນໝູ່ບ້ານກັນກ່ອນ. ບ້ານທີ່ອ້ອມຮອບດ້ວຍເຄື່ອງປູກ ແລະ ທຳມະຊາດທີ່ສວຍງາມ ອ້ອມຮອບດ້ວຍເຄື່ອງປູກ ໃນເວລາທີ່ເລີ່ມຄ່ຳ. ຂະໜາດຜູ້ຄົນຝັ່ງໜຶ່ງກໍໄປທຳມາຫາກິນ ເກັບກ່ຽວເຂົ້າ. ຊ່ວງນີ້ເປັນຊ່ວງທີ່ເກັບກ່ຽວ ເອີ້ນວ່າເກັບກ່ຽວເຂົ້າ ຮູດເຂົ້າ ກ່ຽວເຂົ້ານາກໍຫຼາຍໆແລ້ວ ຫຼາຍຈຸດຫຼາຍບ່ອນແລ້ວ. ຍັງເຫຼືອບາງໝູ່ບ້ານນະທຸກຄົນນະ ສຳລັບກ່ຽວເຂົ້າ. ນີ້ກໍປີ້ງໄຟຕົວນີ້ ໂອ້ຍ ໜາວເດ້. ສາລີເຊື່ອວ່າບ້ານໃດກໍປີ້ງໄຟແບບນີ້ລະ ອາກາດໜາວ ເລີ່ມໜາວ ເລີ່ມອັນນັ້ນລະ. ຄັນສາຍເຊ ສາຍອັນນັ້ນກໍແຮ່ງໜາວກວ່າເຂດບ້ານເຮົາອີກ. ຄືສາລີໄປຊຸດກ່ອນ ເຂດເຊ ສາຍເຊບັງຫຽງນີ້ຈະໜາວກວ່ານີ້ອີກ. ປີ້ງໄຟລູກຫຼານບາດນີ້. ປາໂທ້ ເດັກນ້ອຍນີ້ບໍ່ໄດ້ອາບນ້ຳເດີ ຕາມເບິ່ງນີ້. ຍິ້ມຢູ່. ເຂົາບໍ່ໄດ້ອາບນ້ຳໄດ໋ ເພາະວ່າມັນໜາວ. ເອົາ ອີກໜຶ່ງໝູ່ບ້ານນະ ເປັນບ້ານໃຫຍ່ອີກຈຸດໜຶ່ງ. ອັນນະ ເພິ່ນໜຶ້ງເຂົ້າວ່າຕິນະ ທີມງານທີ່ເຄີຍໄປຍົກຕູ້ ຍົກຕູ້ນຳກັນນະ ອາຕີຊື່ເພິ່ນ ເຄີຍຖ່າຍໃນໝູ່ບ້ານຄູນ ກໍຖ່າຍກັບເພິ່ນຢູ່ໄດ໋ ເມື່ອຊ່ວງປີກ່ອນ ປີກ່ອນປີກາຍນີ້. ນີ້ເດ້ ບ້ານເຮືອນຊານບ້ານຊ່ອງອົບອຸ່ນ ປະສົມປະສານເດ້ ເຮືອນໃນໝູ່ບ້ານນີ້. ສັງເກດໃນເຮືອນ ຜ້າໄໝເຫື່ອ ຜ້າກະແຕະແບບນີ້ຍັງມີຢູ່ ແລ້ວກໍອ້ອມຮອບດ້ວຍເຮືອນທີ່ມີສີ ແລ້ວກໍຫຼັງຄາມຸງກະເບື້ອງ. ສວຍງາມເດີທຸກຄົນນະ ເປັນເອກະລັກຂອງໝູ່ບ້ານເລີຍນີ້. ເຮືອນຫຼັງນີ້ເຫັນບໍ່ ສວຍງາມ ສວຍງາມ ທຳມະຊາດອົບອຸ່ນ. ເກັບພາບໄດ້ບາງສ່ວນ ບາງຈຸດບາງບ່ອນ. ບ້ານແບບນີ້ ຖ້າວ່າມີງານແຕ່ງ ມີປະເພນີເກີດຂຶ້ນ ຈະມ່ວນຊື່ນແບບເພິ່ນຫຼິ້ນກັນໃນແບບຄົນຊົນເຜົ່າ ພີ່ນ້ອງນະ. ຖ້າລຸ້ນເດີ ມື້ໜ້າຊິເກັບພາບບັນຍາກາດງານແຕ່ງງານ ແລະ ງານກິນດອງ ຖ້າວ່າມີໂອກາດດີ ແລະ ຖ່າຍທຳ ແລະ ເກັບພາບໃຫ້ພີ່ນ້ອງໄດ້ເຫັນ. ສາລີກໍຖ່າຍເຄື່ອງສຽງ ແລ້ວກໍຣີວິວໝູ່ບ້ານໄປນຳ. ສຳລັບຈຸດນີ້ ນີ້ເດ້ ເຮືອນນີ້ຖືວ່າເປັນຊົງແບບດັ້ງເດີມແທ້ໆເລີຍນີ້. ດັ້ງເດີມເລີຍ. ຊົງນີ້ນີ້ຫາເຫັນໄດ້ຍາກ. ຖ້າວ່າຢູ່ໃນເມືອງກໍບໍ່ມີເຮືອນລັກສະນະແບບນີ້ປົນກັນດອກ ໃນເມືອງສາລີເອີ່ຍເຖິງນີ້. ແຕ່ວ່າຕອນນີ້ຄືສາລີຢູ່ໃນເຂດຊົນນະບົດ ບ້ານນອກບ້ານນາແບບນີ້ ກໍຈະພົບເຈີ ແລະ ປະປົນກັນໄປ. ເຮືອນຊານບ້ານຊ່ອງຍັງຢູ່ໃນຊົງບູຮານດັ້ງເດີມ ໂດຍສະເພາະລົດອີຕອກອີແຕນແບບນັ້ນນະ ເພິ່ນຈະໃຊ້ງານແກ່ເຂົ້າ ເຄື່ອງຂອງໄປໄຮ່ໄປນາໄປສວນນະ ໃຊ້ງານຫຼາຍເດ້ລົດແບບນີ້ນະ. ເຄື່ອງໂຄເບຕາ ຕອກອີແຕນ ອັນນີ້ກໍປີ້ງໄຟເອີຍນີ້. ໂອ້ຍ ທຸກຄົນເອີຍ ເອົາ ໂອ້ ຕົ້ນຂາມນີ້ດົກເລີຍ ຕົ້ນຂາມ ຕົ້ນມ່ວງ ຫຼາຍຢ່າງນະທຸກຄົນນະ. ເກັບພາບເທົ່າທີ່ຖ່າຍໄດ້. ໂອ້ຍ ສວນຜັກອັນນີ້ ມາຮອດຈຸດນີ້ເພິ່ນປູກຜັກນີ້ເດ້ ປູກຜັກໄວ້ໃຊ້ໄວ້ກິນ. ມີຕົ້ນບັກຫຸ່ງ ມີຫົວສີໄຄ ກໍສາມາດໃຊ້ກິນໄດ້ໃນຍາມທີ່ຈຳເປັນ ແລະ ຕ້ອງການເອົາໄປໃຊ້ງານ. ເພິ່ນກໍພາກັນປູກໃນບໍລິເວນບ້ານເຮືອນແບບນີ້ລະ. ເປັນອີກເລື່ອງລາວອີກແບບໜຶ່ງພີ່ນ້ອງນະ ໃຫ້ FC ໄດ້ເຂົ້າໃຈ. ຕົວນີ້ກໍເປັນເລົ້າເຂົ້າ ສະຖານທີ່ເກັບເຂົ້ານີ້ ຢູ່ໄກເສັ້ນທາງໃນບ້ານນີ້ເດ້ ຖະໜົນເລກ 9 ຂຶ້ນໄປຫວຽດນາມ ລົງໄປສະຫວັນນະເຂດ. ຫຍັງນໍນີ້ ເພິ່ນແປງຫຍັງນີ້ ແປງເຮືອນ ມ້າງເຮືອນເກົ່າ. ໂອ້ ເພິ່ນມ້າງເຮືອນເກົ່າ ໄດ້ເຮືອນໃໝ່ຫຼັງໜຶ່ງ ມັນແປງ ມ້າງເຮືອນເກົ່າ ສະແດງວ່າເມື່ອກ່ອນເພິ່ນຢູ່ນີ້. ໂອ້ ມ້າງໄດ້ຈັກມື້ແລ້ວອ້າຍ? ມື້ດຽວແລ້ວມ້າງນີ້ເນາະ. ໂອ້ ຫຼາຍຄົນໄດ໋ມ້າງນີ້ ເພື່ອຊິໃຫຍ່ອັນແລ້ວນີ້. ເຮືອນໃຫຍ່ເດ້ຜູ້ ເສົາໜຶ່ງຢູ່ແຈນະ. ຄັນໄດ ອັນນີ້ຄັນໄດມີປູນອັນນີ້. ເອົາ ເພິ່ນໄດ້ເຮືອນໃໝ່ແລ້ວ ເພິ່ນກໍມ້າງອອກເຮືອນເກົ່າ. ໂອ້ ສວຍງາມເລີຍ ເຮືອນເພິ່ນຫຼັງໃຫຍ່ເລີຍ ສວຍງາມ ທາສີຢ່າງດີ ເສົາປູນ ເສົາຊີມັງ. ແມ່ເຖົ້າເພິ່ນໜາວບໍ່ແມ່ເຖົ້າ? ແງດເດ້ເນາະ. ພາສາຊົນເຜົ່າ ໜາວຄືກັນເພິ່ນວ່າ ປະກະແຍເຕເຢິງ. ເພິ່ນເວົ້າພາສາຊົນເຜົ່າ ເພິ່ນປີ້ງໄຟກັນຢູ່ ໜາວ. ອາກາດບ້ານເຮົານີ້ກໍຖືວ່າເປັນອາກາດທີ່ເຢັນ ສຳລັບ 2 ເດືອນຫຼັງນີ້ ເປັນອາກາດທີ່ວ່າເຢັນພໍສົມຄວນນະ. ບາງຈຸດບາງບ່ອນ ຫຼືວ່າຝັ່ງໄທກໍອີກແບບໜຶ່ງ ມີຂ່າວນ້ຳຖ້ວມນ້ຳຫຍັງກໍອີກບາງບ່ອນບາງຈຸດນະ. ສຳລັບທາງໄທ ແຕ່ວ່າຝັ່ງລາວນີ້ຝົນບໍ່ໄດ້ຕົກເດີພີ່ນ້ອງເດີ ອາດຈະມີບາງເມືອງບາງແຂວງ ແຕ່ວ່າຈຸດທີ່ສາລີຢູ່ກໍຄືແຂວງສະຫວັນນີ້ ບໍ່ມີຂ່າວຝົນຕົກນະ. ນີ້ ໜາວບໍ່ແມ່ເຖົ້າ? ສະແງດບໍ່? ໂອ້ ອັນນີ້ລູກໝານ້ອຍຕົວນີ້ ເປີຍເດ້ດອກອາຢາ ຕະດຳເປີຍ ສະແງດ. ນີ້ສາລີຖາມວ່າຊາວຊົນເຜົ່າໄດ໋ ເພິ່ນວ່າ ຖາມວ່າອາບຢູ່ບໍ່ນ້ຳ ເພິ່ນວ່າບໍ່ໄຫວ ເພິ່ນວ່າໜາວ. ປີ້ງໄຟເນາະ ກາງຄືນມາແລ້ວຕຸ້ມຜ້າຫົ່ມບິດເລີຍ ລຽບຮ້ອຍ. ເອົາ ໂດຍ ແມ່ເຖົ້າ ໂອ້ຍ ອາຍຸອານາມ 70-80 ພຸ້ນແຫຼະພີ່ນ້ອງເອີຍ ບໍ່ຕ່ຳກວ່ານັ້ນແຫຼະ. ໂອ້ ສວຍງາມເດີພີ່ນ້ອງ ບ້ານຕົ້ນຟ້າວ ມີສາຍໄຟຟ້າ ມີໄຟຟ້າຢູ່ໃນບ້ານນີ້ເດ້. ບ້ານໜຶ່ງທີ່ວ່າມີໄຟຟ້າ ແລ້ວກໍຄວາມອຸດົມສົມບູນເຂົ້າມາຮອດ. ເປັນບ້ານໜຶ່ງທີ່ບໍ່ຫ່າງຈາກຖະໜົນ ຖະໜົນກໍຢູ່ຝັ່ງພຸ້ນ ຫຼືວ່າເສັ້ນທາງ ທາງຕົວນັ້ນສາມາດຂຶ້ນໄປຫວຽດນາມ ສາມາດຂຶ້ນໄປພຸ້ນແຫຼະ ໄປໄດ້. ຕົວນີ້ແມ່ນຫຍັງອັນນີ້ ເຫັນພໍ່ເຖົ້າເພິ່ນພິກໆ ຢາສູບເດ້ຕົວນີ້ເດ້ ຢາສູບຫຼືບໍ່ຢາເສັ້ນ. ຢາຕົວນີ້ເພິ່ນປູກດ້ວຍວິທີຂອງເພິ່ນ ປູກໃນໄຮ່ໃນສວນ ນີ້ເດ້ ເປັນເສັ້ນໆແບບນີ້. ຜູ້ເຖົ້າເຂດຄົນຊົນເຜົ່າຕ່າງໆ ເຂົານິຍົມສູບແບບນີ້ ຢາສູບຢາເສັ້ນແບບນີ້ນະ. ເພິ່ນຈະປູກຂຶ້ນມາໃນສວນໃນໄຮ່ຕ່າງໆ ແລ້ວເພິ່ນກໍເອົາໄວ້ກິນ ກ່ອນຊິເອົາໄປກິນໄປສູບ ກໍເພິ່ນຊອຍແລ້ວຕາກແດດໃຫ້ແຫ້ງກ່ອນ ກ່ອນຊິເອົາໄປຈູດໃນກອກຕ່າງໆ. ນີ້ເດ້ ພໍ່ເຖົ້າເພິ່ນເຈົ້າຂອງນີ້ ເພິ່ນຈູດກັນຢູ່ນີ້. ໂອ້ ແຊບຢາສູບເຈົ້າເນາະ ພໍ່ເຖົ້າເນາະ. ບໍ່ໄດ້ແຊບປານໃດບໍ່? ເພິ່ນກຳລັງສານອັນນີ້ເດ້ ນີ້ໆ ສານຫຍັງອັນນີ້ ສານຫຍັງອັນນີ້ພໍ່ເຖົ້າ? ຕົວນີ້ມາຫຍັງ? ອັນ ລົກໄກ່ ຄອກໄກ່ ລົກໄກ່. ນີ້ເພິ່ນຄອກໄກ່ນີ້ ມາເບິ່ງເພິ່ນສູບກ່ອນ. ປໍ ຢາເສັ້ນຕົວນັ້ນເນາະ ເຈົ້າລອງໄດ້ເນາະ. ໂອ້ ມັນຍັງບໍ່ແຫ້ງນະ ຕາມເບິ່ງ ຫຼານເບິ່ງນະ ບໍ່ແຫ້ງເລີຍ ຍັງດິບໆ ກໍຊິລອງກ່ອນເນາະ. ຢາກເລີຍເພິ່ນວ່າ ຢາກລອງກ່ອນ. ປາໂທ້ ອີກຝັ່ງໜຶ່ງກໍສຽງຕູ້ບຶງໆຢູ່. ເອົາ ຄອກໄກ່ ກຳລັງເຮັດເນາະ. ຕົວນັ້ນກໍແມ່ນບໍ່ພໍ່ເຖົ້າ ຂອງເຈົ້າບໍ່? ໂອ້ ຂ້າງໄກ່ແລ້ວຕາມເບິ່ງນະເນາະ. ໂອ້ ເຫັນພໍ່ເຖົ້າເພິ່ນນີ້ເດ້ ເພິ່ນເຮັດຄອກໄກ່ ພ້ອມດ້ວຍດື່ມດ່ຳກັບລົດຊາດຢາສູບຢາເສັ້ນທີ່ເພິ່ນປູກເນາະ. ໂອ້ຍ ໂອເຄເລີຍພໍ່ເຖົ້າເອີຍ. ຫຼານຂໍຖາມແດ່ພໍ່ເຖົ້າ ພໍ່ເຖົ້າເດີ ອາຍຸປະມານເທົ່າໃດພໍ່ເຖົ້າ? ໂອ້ 78 78 ເນາະ. ໂອ້ ສະແດງວ່າພໍ່ເຖົ້ານີ້ທັນຍຸກສົງຄາມຢູ່ເດ້ນີ້ເດ້. ຍັງບໍ່ທັນສົງຄາມ ບໍ່ທັນບໍ່? ໄດ້ ທັນຢູ່ບໍ່ ສົງຄາມແຕ່ກີ້ເຫັນຢູ່ບໍ່? ໂອ້ຍ ໄດ້ອອກແຕ່ສົງຄາມ. ໂອ້ ທັນເນາະ 70 80 ປີວ່າຊັ້ນ ອາຍຸເພິ່ນນີ້ກໍທັນຢູ່ໄດ໋. ສົງຄາມກໍ 30 ປີ 20 30 ປີທີ່ແລ້ວພີ່ນ້ອງເນາະ. ອັນນີ້ກໍໄປຂຸດມາແຕ່ຂຸດມັນຕົ້ນບໍ່ນັ້ນ ລົດຕອກອີຕອກອີເຕັນເນາະ. ໂອ້ຍ ເອົາ ມາລົມມາໂອບມາລົມກັບພໍ່ເຖົ້າເພິ່ນ ໜາວເນາະພໍ່ເຖົ້າເນາະ. ໜາວແລ້ວ. ໂດຍ ຫຼານກໍບໍ່ມີຫຍັງມາຝາກມາຕ້ອນ ກໍຖ່າຍໃຫ້ເຫັນ ພໍໃຫ້ FC ເຫັນອັບເດດຊ່ວງນີ້ ບໍ່ໄດ້ໄປທາງໃດສາລີກະ. ນີ້ຄືບ້ານວັງບວງເນາະພໍ່ເຖົ້າເນາະ. ໂອ້ຍ ກອກເພິ່ນນະ ໂຕອັນນັ້ນຄືໂຕລາວສູບ ເອີ້ນວ່າກອກເນາະທຸກຄົນນະ. ກອກນີ້ເພິ່ນໜ້າຈະເອົາໄມ້ໄດ້ເຮັດໄດ້ຕາມເບິ່ງເນາະພໍ່ເຖົ້າເນາະ. ເຈົ້າສູບ ຫຼານອະນຸຍາດນຳພໍ່ເຖົ້າ ສູບຕັ້ງຈັກປີແລ້ວແບບນີ້ນະ? ໂອ້ ແຕ່ນ້ອຍໆ ແຕ່ໄວລຸ້ນພຸ້ນ. ໂອ້ຍ ແຕ່ສົງຄາມ ພຸ້ນ ແຕ່ສົງຄາມພຸ້ນນະ ແຕ່ຍັງນ້ອຍ. ປໍ ສະແດງວ່າເພິ່ນຕິດເລີຍແທ້ນີ້ເດ້ ກໍຄືຕິດຢາເສັ້ນແບບນີ້ລະ. ເລື່ອງຢາເສັ້ນນີ້ພີ່ນ້ອງເດີ ສາລີຢາກໃຫ້ FC ເຂົ້າໃຈນຳກັນ ກໍຄືຢາເສັ້ນແບບນີ້ນີ້ ຖາມວ່າສູບແລ້ວມັນດີເພື່ອສຸຂະພາບບໍ່ ອີຫຍັງບໍ່ ມັນກໍຄ້າຍກັບຢາສູບທີ່ມີການຂາຍຖືກກົດໝາຍອີຫຍັງຕ່າງໆນັ້ນລະພີ່ນ້ອງເນາະ. ແຕ່ວ່ານີ້ຄືຢາເສັ້ນທີ່ເພິ່ນປູກຂຶ້ນມາໃນລະດູທີ່ເພິ່ນເກັບກ່ຽວ ຫຼືວ່າລະດູທີ່ເພິ່ນເອົາມາຈາກປ່າຈາກສວນຕ່າງໆ ແລ້ວເພິ່ນຈະມາຊອຍມາຕາກ. ນີ້ຄືວິທີທີ່ເພິ່ນເຮັດເອງ ເຮັດຂຶ້ນມາ ກໍກາຍເປັນຢາສູບທີ່ສາມາດສູບໄດ້ໃນແບບນີ້ລະ ພໍ່ເຖົ້ານີ້ລະ. ຊົນເຜົ່າມັງກອງ ຫຼືວ່າຊົນເຜົ່າອື່ນໆ ສາລີກໍເຄີຍເຫັນ ຖ້າວ່າບໍ່ສູບກໍນອກຈາກຄົນຊົນເຜົ່າອັນລາວລຸ່ມໃນເມືອງ ກໍຈະສູບຢາອີກແບບໜຶ່ງ ຕາມຍຸກຕາມສະໄໝ ຕາມຈຸດນັ້ນໆ ມີການພັດທະນາປັບປ່ຽນ ເພິ່ນກໍຕາມໃຊ້ງານໃຊ້ບໍລິການຫຍັງຕ່າງໆ ແບບນັ້ນເນາະພໍ່ເຖົ້າເນາະ. ຄືພໍ່ເຖົ້ານີ້ ບາງຄົນກໍເຫັນບ້ານນອກເພິ່ນກໍສູບຢາທີ່ເຂົາເອີ້ນວ່າຢາທີ່ເຂົາຂາຍ ເປັນຊອງ ເປັນຫໍ່ຫຍັງຕ່າງໆນະ. ແຕ່ວ່າເພິ່ນຍັງສູບໃຫ້ເຫັນແບບດັ້ງເດີມແບບນີ້ ກໍຖືວ່າເປັນເລື່ອງເລົ່າອີກແບບໜຶ່ງທຸກຄົນ. ເອົາ ບາດນີ້ໄປກ່ອນເດີພໍ່ເຖົ້າເດີ. ໃກ້ຊິແລ້ວແລ້ວເດ້ ເພິ່ນເຮັດນີ້ຫຼາຍເດ້ ນີ້ແມ່ຟາງຕັດມາຈາກປ່າ. ມື້ອື່ນອີກບໍ່? ເອົາ ໂດຍ ອູ້ ແມ່ນໝົດໄດ໋ນີ້ເດ້. ນີ້ ໂຕນີ້ແມ່ນໝົດນີ້ ເພິ່ນເຮັດແລ້ວເພິ່ນສານແບບນີ້ ກ່ອນຊິເອົາໄປເຮັດຕ່າງໆ ຄອກໄກ່ ເພິ່ນວ່າຄອກໄກ່ທຸກຄົນນະ. ເອົາ ຄອກໄກ່ນີ້ເດ້ ຄືກັນກັບຝັ່ງນີ້ເລີຍນີ້ ເພິ່ນເຮັດນີ້ ໂຕນີ້ເດ້ ຄອກໄກ່ທຸກຄົນ ເຮັດຂຶ້ນມາແລ້ວເພື່ອຊິຂັງໄກ່ ເພື່ອຊິລ້ຽງສັດນ້ອຍນີ້ເດ້. ເພິ່ນຂັງເປັດ ດູລູກເປັດ ກິບໆໆໆ ທຸກຄົນ ນີ້ແຫຼະນີ້ ເພິ່ນຂັງໄວ້. ຖ້າວ່າຍາມທີ່ຕ້ອງການເກືອອາຫານຕ່າງໆ ກໍສາມາດອັນນີ້ນະ ເພິ່ນຈະຕັດໄມ້ຈາກປ່າແລ້ວມາເຮັດມາສ້າງ ອັນນີ້ໂຕໃໝ່ໂຕເກົ່ານັ້ນເດ ອັນເກົ່ານັ້ນບໍ່. ຫຼາຍໆຢ່າງທີ່ເປັນເລື່ອງເລົ່າອີກແບບໜຶ່ງ. ອັນນີ້ໂຕເຂົາເອີ້ນວ່າ ເຂົາຊ້ອນປາ ພາສາຊົນເຜົ່າເອີ້ນວ່າອະນົວະ ກໍສາມາດຈັບປາ ຫຼື ຊ້ອນປາໃນຫ້ວຍໃນຮ່ອງຕ່າງໆ. ນັ້ນເດ ນ້ອງເພິ່ນ ຂອງເຈົ້າບໍ່ລອຍ ຫຼົບເລີຍ. ນີ້ ຝາເຮືອນເພິ່ນຍັງເປັນຊົງແບບລວດລາຍທີ່ເມື່ອກ່ອນໄດ໋. ປັດຈຸບັນນີ້ກໍບໍ່ມີລະຄົນທີ່ສາມາດຈະເຮັດໄດ້ ແລະ ສ່ວນນ້ອຍຈະໄດ້ເຫັນ. ສ່ວນຫຼາຍເປັນຝາເກົ່າໆແບບນີ້ ເຮືອນທີ່ຜ່ານການໃຊ້ງານມາຫຼາຍປີ. ຈຸດນີ້ກໍບົ່ງບອກໂດຍເສົາ ແລະ ຝາເຮືອນ ສັງເກດອອກພີ່ນ້ອງເນາະ. ສາລີສັງເກດອອກ ຄຸ້ນເຄີຍກັບພື້ນທີ່ ແລະ ສາມາດເລົ່າໄດ້ຫຼາຍໆຢ່າງພີ່ນ້ອງ. ສະຖານທີ່ຈຸດນີ້ສວຍງາມແບບທຳມະຊາດ. ທີນີ້ກໍສວນນີ້ເດ້ ສວນນີ້ເພິ່ນຈະປູກກັນເຄື່ອງປູກຕ່າງໆ. ອັນນີ້ເພິ່ນເລີ່ມປູກໄດ້ເຄື່ອງປູກຕາມເບິ່ງນີ້ ປູກອີ່ຫຍັງອັນນີ້. ໂອ້ ນີ້ເດ້ ໃບຢາສູບຢາເສັ້ນນີ້ພີ່ນ້ອງ ນີ້ໃຫ້ພີ່ນ້ອງໄດ້ເຫັນນັ້ນໆ. ໃນກ້ອງອາດຈະເຫັນບໍ່ຊັດເຈນນະພີ່ນ້ອງນະ. ເຂົາຈະປົນກັນຢູ່ກັບປວກ ປົນກັບຕົ້ນມະມ່ວງນະ. ຢາສູບຢາເສັ້ນຕົ້ນກາງໆນະ ແມ່ນລະນະ. ມັນຈະປົນກັນກັບຕົ້ນມ່ວງ ຕົ້ນໝີ່ ຕົ້ນຟ້າວພ້ອມໄດ໋ນີ້ນະ. ນີ້ໆ ໂຕຕ່ຳໆນີ້ກໍແມ່ນໄດ໋ຢູ່ນີ້ໆ ໂຕຕ່ຳໆນີ້ ຢາສູບທີ່ເຖົ້າເພິ່ນຊອຍຫັ້ນແຫຼະນະ ເຈົ້າຂອງພໍ່ເຖົ້າເພິ່ນນັ້ນແຫຼະ ຕາມເບິ່ງນີ້. ສວຍງາມຢູ່ເດ້. ອັນນີ້ຕົ້ນມະມ່ວງເພິ່ນປູກ ສັງເກດນີ້ ປູກກັນແບບນີ້ເດ້. ບັດຍາມໃຫຍ່ແລ້ວເພິ່ນກໍບໍ່ໄດ້ອ້ອມໄວ້ ກໍປ່ອຍໃຫ້ໃຫຍ່ຕາມທຳມະຊາດ ບໍ່ໄດ້ມີສານເຄມີ ບໍ່ໄດ້ມີປຸ໋ຍຫຍັງຕ່າງໆນີ້ ເພິ່ນປູກໂດຍທຳມະຊາດ. ກໍຄືບ້ານເພິ່ນນີ້ ຫຼາຍໆຢ່າງຕ້ອງເປັນທຳມະຊາດ. ອັນນີ້ກໍປີ້ງໄຟນ້ອງເພິ່ນນີ້. ເອົາ ບັດນີ້ ນ້ອງເພິ່ນຊິຢ້ານເດ້ ຜູ້ນ້ອຍ. ເອົາ ສາລີບໍ່ຖາມກໍແລ້ວກັນ. ປີ້ງໄຟ ອົບອຸ່ນໃນຍາມທີ່ໜາວ ລະດູເກັບກ່ຽວ ບາງບ່ອນກ່ຽວເຂົ້າກ່ຽວນ້ຳແລ້ວ. ອັນນີ້ເສັ້ນທາງພີ່ນ້ອງ ຝັ່ງພຸ້ນກໍອີກບ້ານ ກັບໝູ່ບ້ານ ຝັ່ງນີ້ກໍໝູ່ບ້ານ ສອງເບື້ອງທຸກຄົນນະ ສອງເບື້ອງ. ທາງຫຼັງກໍເປັນພູເດ້. ນີ້ເຮືອນເປີດເຄື່ອງສຽງ ເຮືອນໝູ່ສາລີຫຼັງນີ້ເດ້. ສຽງມອດແລ້ວ ຕອນນີ້ເພິ່ນໜ້າຈະມອດແລ້ວ. ບັດນີ້ໄປເບິ່ງນຳກັນພີ່ນ້ອງ ມອດແລ້ວ. ສາລີກໍກັບບ້ານ ຊິໄດ້ລົງຄລິບນີ້ນະ 2-3 ມື້ບໍ່ໄດ້ລົງຄລິບ ສາລີບໍ່ໄດ້ມີເວລາໄປຖ່າຍທາງອື່ນພີ່ນ້ອງເນາະ. ນີ້ສາລີກໍຖ່າຍແລະເກັບພາບໄດ້ບາງມື້ບາງສ່ວນ. ອັນນີ້ກໍສວນປູກຜັກນີ້ ເພິ່ນຊິປູກຜັກໄດ໋ນີ້. ອັນນັ້ນກ້ວຍ ຕົ້ນກ້ວຍ ປູກຜັກນີ້ ໄດ້ເລີ່ມເຮັດແລ້ວນີ້. ປູກຜັກນີ້ໄວ້ໃຊ້ໄວ້ກິນ ຜັກບົວ ຫອມ ຜັກກາດ ໝາກແຕງ ໝາກຫຍັງທີ່ສາມາດນະ ປູກໝາກເຜັດ ຫຼາຍໆຢ່າງພີ່ນ້ອງເນາະ. ວິຖີຊີວິດ ເຜີຍເຖິງ ແລະ ເລົ່າຫຼາຍຢ່າງໃຫ້ FC ໃຫ້ທ່ານຜູ້ຊົມໄດ້ເຂົ້າໃຈເລື່ອງລາວວິຖີຊີວິດທີ່ ສປປ ລາວ ໃນໝູ່ບ້ານແຫ່ງນີ້ ທຸກຄົນເນາະ. ອັນນີ້ກໍງົວຄວາຍນີ້ ຄວາຍນີ້ ຄວາຍນີ້ຜູກກັນແບບນີ້ເດ້. ຄັນຮອດລະດູອັນນັ້ນກໍເພິ່ນຈະເອົາໄປປ່ອຍ. ອັນນີ້ໜໍ່ໄມ້ດອງນີ້ ໜໍ່ໄມ້ດອງ ໜໍ່ໄມ້ດອງນີ້ເຂົາຕົ້ມ ຕົ້ມກ່ອນ ກ່ອນຊິເອົາໄປຫ້ອຍແບບນີ້. ກໍສາມາດກິນໃນຍາມທີ່ໜໍ່ໄມ້ບໍ່ມີ ກໍສາມາດເອົາໄປກິນໄດ້. ໂຕນີ້ກໍຖືວ່າເປັນໜໍ່ໄມ້ອີກຊະນິດໜຶ່ງທີ່ສາມາດເຮົາເຮັດຂຶ້ນມາໄດ້. ແຕ່ວ່າຊ່ວງນີ້ນະ ຫາບໍ່ມີເລີຍເດ້ໜໍ່ໄມ້ ນອກຈາກເດືອນທີ່ 2-3 ເດືອນທີ່ຜ່ານມາ. ໜ້າຈະເປັນໜໍ່ໄມ້ຟາງ ຕາມເບິ່ງ ໜໍ່ໄມ້ຟາງ ໜໍ່ໄມ້ສອດໂຕນີ້. ໃຫ້ມາເຮັດດອງໄວ້ຕົ້ມ ແລ້ວມາໃສ່ຖົງແບບນີ້. ບັດຍາມທີ່ບໍ່ມີໜໍ່ໄມ້ ກໍສາມາດເອົາໄປກິນໄດ້. ທຸກຄົນເນາະ ໂຕນີ້ກໍງົວຄວາຍນີ້ ສັດລ້ຽງເດ້ບໍ່ ສັດລ້ຽງກໍຢູ່ໄປຕາມນີ້ເດ້. ຕຸ້ຍ ເພິ່ນບໍ່ໄດ້ລ້ຽງດ້ວຍຫຍ້າປູກ ເພິ່ນບໍ່ໄດ້ລ້ຽງດ້ວຍສານອາຫານຕ່າງໆ ນອກຈາກສານອາຫານທຳມະຊາດ ແລະ ພືດຜັກທຳມະຊາດທີ່ຢູ່ໃນປ່າໃນດົງ. ລ້ຽງຕອນເຊົ້າ 7-8 ໂມງ ຄ່ຳມາ 3-4 ໂມງ ແລ້ວເອົາມາບ້ານແບບນີ້. ນີ້ຮອດຂັ້ນຕອນຜູກ ເອີ້ນວ່າຜູກໃນຫຼັກ ບາງຄົນກໍຜູກໃນຄອກ. ສັດລ້ຽງຂອງຊາວບ້ານ ກໍສາມາດພົບເຈີພີ່ນ້ອງເນາະ. ຄືອັນນີ້ຕົງຕົ້ນໝາກຫຸ່ງນີ້ ປູກຫຼາຍເລີຍໝາກຫຸ່ງນີ້ ດົກເລີຍນີ້ ປູກໂດຍທຳມະຊາດນະ. ອ້ອມໄປອວຍມາຈຸດເກົ່າ ຈຸດເຄື່ອງສຽງຫັ້ນແຫຼະນີ້ ທາງນີ້ເຄື່ອງສຽງ. ເອົ້າ ພີ່ນ້ອງ ຄລິບນີ້ຖ່າຍໃຫ້ເຫັນພໍປະມານນີ້ນະ. ເລື່ອງລາວທີ່ໄປທີ່ມາກໍຄື ອວຍກ້ອງຂອງສາລີກ່ອນ ອັບເດດເຄື່ອງສຽງ ຫຼືວ່າວົງທີ່ສາລີເຄີຍຖ່າຍ. ດຽວມື້ໜ້ານີ້ກໍຊິມີການເປີດ ແລ້ວກໍຈະມີງານໃຫ້ຖ່າຍ ແລ້ວກໍມີ ພາບບັນຍາກາດໃຫ້ FC ໄດ້ຊົມ. ຄັນວ່າຖ່າຍວິຖີຊີວິດ ຍອດວິວອາດຈະນິ່ງ ແລ້ວກໍບໍ່ເຕີບໂຕພີ່ນ້ອງເນາະ. ຖ້າວ່າຖ່າຍງານແຕ່ງນີ້ອາດຈະບາງຄລິບກະໂດດຫຼັກໝື່ນຫຼັກແສນ ໂອເຄ ສາລີກໍຈະໄດ້ລາຍໄດ້ຈາກຈຸດນັ້ນ ເອົາໄປຕໍ່ຍອດ ເອົາເງິນເອົາລາຍໄດ້ໄປຕໍ່ຍອດໄປຖ່າຍຈຸດອື່ນໄດ້. ຄືຊ່ວງນີ້ນີ້ ເອີ່ຍເຖິງແລ້ວມັນຍາວພີ່ນ້ອງ ໄປໃສບໍ່ໄດ້ນະ. ເກັບພາບພໍປະມານນີ້ພີ່ນ້ອງເນາະ ລາຍໄດ້ກໍຕາມນັ້ນແຫຼະ ຍອດວິວບໍ່ຫຼາຍເດ້ ຊ່ວງຖ່າຍຄລິບທຸກຄົນ. ເອົາປະມານນີ້ກ່ອນ ຣີວິວເຄື່ອງສຽງປະມານນີ້ກ່ອນ ອາດຈະຍາວໃນຄລິບນີ້ ປັບປຸງ ປັບປ່ຽນກັນຫຼາຍໆຢ່າງບາດນີ້ ສູດໃໝ່ຖ້າລຸ້ນມື້ໜ້າພີ່ນ້ອງເນາະ. ສຽງ FC ຄົນຊົນເຜົ່າຕ່າງໆ ຢູ່ສະເພາະເຂດນີ້ກໍນີ້ແຫຼະ ຖ້າລຸ້ນ ສຽງຊິໜັກແໜ້ນກວ່າເກົ່າ ແລ້ວວ່າເປັນແນວໃດ ຜູ້ສາວຜູ້ແຊວອາດຈະຜ່ອນໜັກກວ່າເກົ່າເດີພີ່ນ້ອງເດີ ບາດນີ້. ຊ່ວງທ້າຍຄລິບທຸກຄົນ ເຈີກັນໃໝ່ໂອກາດໜ້າ.